ສະພານເປັນສິ່ງກໍ່ສ້າງທີ່ເຊື່ອມໂຍງແຜ່ນດິນສອງຝັ່ງນ້ຳ, ເຊັ່ນດຽວກັບສະພານມິດຕະພາບໄທລາວທັງສີ່ແຫ່ງທີ່ໄດ້ເຊື່ອມໂຍງມິດໄມຕີອັນໝັ້ນຄົງລະຫວ່າງປະເທດໄທ ແລະ ສາທາລະນະລັດປະຊາທິປະໄຕປະຊາຊົນລາວມານານກວ່າສາມທົດສະວັດ. ເພື່ອສານຕໍ່ຄວາມສຳພັນຂອງທັງສອງປະເທດ ແລະ ນຳໄປສູ່ຄວາມສຸກອັນຍັ່ງຍືນຂອງປະຊາຊົນສອງຝັ່ງໂຂງ, ສະພານມິດຕະພາບໄທລາວແຫ່ງທີ 5 ບຶງການ-ບໍລິຄຳໄຊ ຈຶ່ງໄດ້ຖືກຳເນີດຂຶ້ນ ແລະ ເປັນສັນຍະລັກໃໝ່ແຫ່ງສາຍໃຍອັນແນບແໜ້ນລະຫວ່າງສອງປະເທດທີ່ທອດຂ້າມແມ່ນ້ຳໂຂງຢ່າງສະຫງ່າງາມ, ພ້ອມເຊື່ອມໂຍງຫົວໃຈຂອງໄທ ແລະ ສປປ ລາວ ເຂົ້າໄວ້ດ້ວຍກັນ ບົນເສັ້ນທາງແຫ່ງມິດຕະພາບ, ການເຕີບໂຕ ແລະ ອະນາຄົດອັນຮຸ່ງເຮືອງ. ໂຄງການນີ້ເປັນຄວາມຮ່ວມມືລະດັບທະວິພາຄີ ລະຫວ່າງລາຊະອານາຈັກໄທ ແລະ ສາທາລະນະລັດປະຊາທິປະໄຕປະຊາຊົນລາວ ທີ່ໄມ່ພຽງສະທ້ອນຄວາມສຳພັນອັນດີໃນລະດັບລັດ, ແຕ່ຍັງສະທ້ອນພະລັງແຫ່ງວິໄສທັດຮ່ວມໃນການພັດທະນາເສດຖະກິດ, ສັງຄົມ ແລະ ໂຄງສ້າງພື້ນຖານໃນພູມິພາກໃຫ້ກ້າວໄກລໄປພ້ອມກັນ. ສະພານມິດຕະພາບໄທລາວແຫ່ງທີ 5 ບຶງການ-ບໍລິຄຳໄຊ ຖືເປັນໜຶ່ງໃນຟັນເຟືອງສຳຄັນຂອງຍຸດທະສາດການເຊື່ອມໂຍງໂລຈິສຕິກລະດັບພູມິພາກ ທີ່ມີບົດບາດໃນການສະໜັບສະໜູນການຄົມມະນາຄົມຂົນສົ່ງລະຫວ່າງໄທ, ສປປ ລາວ, ຫວຽດນາມ ແລະ ຈີນ ໃຫ້ມີຄວາມຄ່ອງຕົວ, ປອດໄພ ແລະ ປະຢັດຕົ້ນທຶນ. ທັງຍັງເສີມສ້າງສັກກະຍະພາບຂອງເສດຖະກິດຊາຍແດນ ແລະ ເປີດໂອກາດໃໝ່ໃຫ້ແກ່ການຄ້າການລົງທຶນ ພາຍໃຕ້ກອບຄວາມຮ່ວມມືໃນອະນຸພູມິພາກລຸ່ມແມ່ນ້ຳໂຂງ GMS ແລະ ຍຸດທະສາດຄວາມຮ່ວມມືທາງເສດຖະກິດອີຣະວະດີ-ເຈົ້າພະຍາ-ແມ່ໂຂງ ACMECS ອັນຈະນຳໄປສູ່ຄວາມຈະເລີນຮຸ່ງເຮືອງຮ່ວມກັນຢ່າງໝັ້ນຄົງ ແລະ ຍັ່ງຍືນ ໃນລະດັບອະນຸພູມິພາກ. ສະພານມິດຕະພາບໄທລາວແຫ່ງທີ 5 ບຶງການ-ບໍລິຄຳໄຊ ຈະເປັນເສັ້ນທາງມິດຕະພາບສາຍລ່າສຸດທີ່ເປີດປະຕູເຊື່ອມຕໍ່ລະຫວ່າງປະເທດໄທກັບ ສປປ ລາວ. ສະພານແຫ່ງນີ້ຕັ້ງຢູ່ທີ່ຕຳບົນວິສິດ ອຳເພີເມືອງບຶງການ ຈັງຫວັດບຶງການ, ໂດຍເສັ້ນທາງເຂົ້າສູ່ສະພານມິດຕະພາບໄທລາວແຫ່ງທີ 5 ບຶງການ-ບໍລິຄຳໄຊ ສາມາດເຂົ້າເຖິງໄດ້ສອງເສັ້ນທາງ ດັ່ງນີ້: ເສັ້ນທາງທີ 1 ມາຈາກທາງຫຼວງໝາຍເລກ 222 ແລ້ວລ້ຽວເຂົ້າທາງຫຼວງໝາຍເລກ 244 ແລ້ວວິ່ງມຸ່ງໜ້າເຂົ້າມາ ຜ່ານດ່ານພົມແດນຝັ່ງໄທ ແລ້ວຂຶ້ນສະພານຂ້າມແມ່ນ້ຳໂຂງ. ເສັ້ນທາງທີ 2 ມາຈາກທາງຫຼວງໝາຍເລກ 212 ແລ້ວລ້ຽວເຂົ້າສູ່ບໍລິເວນດ່ານພົມແດນຝັ່ງໄທ ແລ້ວວິ່ງຂຶ້ນສະພານຂ້າມແມ່ນ້ຳໂຂງ ແລະ ເຂົ້າສູ່ດ່ານພົມແດນທີ່ຝັ່ງ ສປປ ລາວ ທີ່ຢູ່ບໍລິເວນທາງຫຼວງໝາຍເລກ 13 ແຂວງບໍລິຄຳໄຊ. ຈາກເສັ້ນທາງນີ້ສາມາດເດີນທາງໄປຍັງປະເທດຫວຽດນາມໃນໄລຍະທາງທີ່ສັ້ນທີ່ສຸດພຽງ 150 ກິໂລເມດ ຜ່ານທາງຫຼວງໝາຍເລກ 8 ຫຼື R8 ຊຶ່ງເປັນເສັ້ນທາງທີ່ມີບົດບາດໃນການຂັບເຄື່ອນເສດຖະກິດໃນພູມິພາກ ຜ່ານການເຊື່ອມໂຍງໄທ, ສປປ ລາວ, ຫວຽດນາມ ແລະ ຈີນ ເຂົ້າດ້ວຍກັນ, ສ້າງຄວາມສະດວກລວດເລັວ, ລົດຕົ້ນທຶນການຂົນສົ່ງ, ສ້າງໂອກາດທາງເສດຖະກິດ ແລະ ສັງຄົມ, ສ້າງງານ, ສ້າງລາຍໄດ້, ສົ່ງເສີມການທ່ອງທ່ຽວ ແລະ ຍົກລະດັບຄຸນນະພາບຊີວິດຂອງປະຊາຊົນທັງສອງປະເທດ. ສະພານມິດຕະພາບໄທລາວແຫ່ງທີ 5 ບຶງການ-ບໍລິຄຳໄຊ ມີຮູບແບບເປັນສະພານຄານຂຶງຄອນກຣີດອັດແຮງ Extradosed Prestressed Concrete Bridge ຫຼື ສະພານຄອນກຣີດຮູບກ່ອງອັດແຮງ, ນັບເປັນສະພານລະຫວ່າງປະເທດແຫ່ງແລກທີ່ເລືອກໃຊ້ຮູບແບບສະພານຄານຂຶງຄອນກຣີດອັດແຮງຮູບກ່ອງ, ຊຶ່ງປະສົມຜະສານລະຫວ່າງການໃຊ້ພື້ນສະພານຂອງສະພານຄອນກຣີດອັດແຮງຮູບກ່ອງ ກັບການໃຊ້ເສົາຫຼັກ ແລະ ເຄເບິ້ນຂອງສະພານຂຶງ ເພື່ອຊ່ວຍຮັບນ້ຳໜັກຂອງສະພານ, ໂດຍພື້ນສະພານຈະນຳນ້ຳໜັກບາງສ່ວນຖ່າຍລົງສູ່ຕໍໝໍ້ ແລະ ລະບົບຖານຮາກ, ໃນຂະນະທີ່ສາຍເຄເບິ້ນຈະຮັບນ້ຳໜັກສ່ວນທີ່ເຫຼືອ ແລະ ຖ່າຍໄປຍັງເສົາສະພານລົງສູ່ລະບົບຖານຮາກ, ຈຶ່ງເປັນສະພານທີ່ຜະສານເທັກນິກການຮັບນ້ຳໜັກຂອງສະພານທັງສອງແບບເຂົ້າດ້ວຍກັນ. ໂດຍສະພານມິດຕະພາບໄທລາວແຫ່ງທີ 5 ບຶງການ-ບໍລິຄຳໄຊ ມີເສົາຫຼັກຢູ່ກາງແມ່ນ້ຳ ຈຳນວນສີ່ເສົາ, ມີໄລຍະຫ່າງລະຫວ່າງເສົາຫຼັກ 150 ເມດ, ຊຶ່ງຈະຊ່ວຍລົດການກີດຂວາງໃນລຳນ້ຳໄດ້. ສຳລັບທາງດ້ານເທັກໂນໂລຢີ, ສະພານແຫ່ງນີ້ຍັງເປັນສະພານລະຫວ່າງປະເທດແຫ່ງແລກຂອງປະເທດໄທ ທີ່ມີການຕິດຕັ້ງລະບົບເຝົ້າຕິດຕາມພຶດຕິກຳຂອງສະພານ ຫຼື Bridge Health Monitoring System ຕັ້ງແຕ່ຊ່ວງລະຫວ່າງກໍ່ສ້າງ, ໂດຍມີການໃຊ້ເທັກໂນໂລຢີ ແລະ ມີການຕິດຕັ້ງອຸປະກອນເຊັນເຊີທີ່ທັນສະໄໝ ເພື່ອຕວດສອບ, ຕິດຕາມພຶດຕິກຳຂອງສະພານລະຫວ່າງການໃຊ້ງານຈິງ, ລະບົບນີ້ອອກແບບມາເພື່ອປະເມີນຄວາມແຂງແຮງ, ຄວາມປອດໄພ ແລະ ປະສິດທິພາບຂອງສະພານຢ່າງຕໍ່ເນື່ອງ. ຜ່ານລະບົບອິນເຕີເນັດ, ທຳໃຫ້ການຕລວດສອບສະພານງ່າຍຂຶ້ນ, ລົດພາລະການເຂົ້າໄປຕລວດດ້ວຍຄົນ, ຊຶ່ງຈະຊ່ວຍປ້ອງກັນຄວາມເສຍຫາຍທີ່ອາດເກີດຂຶ້ນ ແລະ ຊ່ວຍຍືດອາຍຸການໃຊ້ງານ, ທຳໃຫ້ສາມາດທີ່ຈະຕລວດສອບຄວາມປອດໄພຂອງສະພານໄດ້ຕະຫຼອດເວລາ. ແນວຄິດໃນການອອກແບບຂອງສະພານແຫ່ງນີ້ ເກີດຈາກການຜະສົມຜະສານລະຫວ່າງຄວາມແຂງແຮງຂອງໂຄງສ້າງ ແລະ ສຸນທະລີຍະພາບໃນການຕົກແຕ່ງພາຍນອກຢ່າງກົມກືນ. ເສົາຫຼັກໄພລອນໄດ້ຮັບແຮງບັນດານໃຈຈາກຮູບຊົງຂອງແຄນ, ເຄື່ອງດົນຕີທ້ອງຖິ່ນທີ່ໃຫ້ສຽງໄພເຣາະແຫ່ງລຸ່ມແມ່ນ້ຳໂຂງ ມາເປັນແຮງບັນດານໃຈໃນການອອກແບບ. ສາຍເຄເບິ້ນຫົກຄູ່ທີ່ຂຶງເຊື່ອມລະຫວ່າງເສົາຫຼັກກັບພື້ນສະພານ ປຽບສະເໝືອນສາຍໃຍແຫ່ງຄວາມຜູກພັນ ເຊື່ອມແຜ່ນດິນສອງຝັ່ງໃຫ້ແນບຊິດ, ໂດຍມີແຄນເປັນສື່ກາງທີ່ສົ່ງຕໍ່ຈິດວິນຍານຂອງຜູ້ຄົນໃຫ້ສອດປະສານເປັນໜຶ່ງດຽວກັນ. ດ່ານພົມແດນຂອງຝັ່ງໄທ ແລະ ຝັ່ງ ສປປ ລາວ ໄດ້ຮັບການອອກແບບໃຫ້ເອື້ອປະໂຫຍດໃຊ້ສອຍແກ່ຜູ້ຜ່ານທາງ ແລະ ເຈົ້າໜ້າທີ່ຢ່າງສູງສຸດ, ທ່າມກາງການຜະສົມຜະສານຂອງສະຖາປັດຕະຍະກຳ ແລະ ສິລະປະກຳອັນເປັນອັດຕະລັກຂອງທ້ອງຖິ່ນ, ໂດຍດ່ານພົມແດນຂອງທັງສອງຝັ່ງປະກອບດ້ວຍ ອາຄານຜູ້ໂດຍສານ, ດ່ານຊົ່ງນ້ຳໜັກ, ພ້ອມອາຄານ ແລະ ອົງປະກອບອື່ນໆ ຕາມມາດຕະຖານສາກົນ. ສະພານມິດຕະພາບໄທລາວແຫ່ງທີ 5 ບຶງການ-ບໍລິຄຳໄຊແຫ່ງນີ້ຈະເປັນມາກກວ່າສະພານ, ແຕ່ເປັນສະພານທີ່ເຊື່ອມໃຈ, ເຊື່ອມມິດໄມຕີໃຫ້ແໜ້ນແຟ້ນ ແລະ ເປັນເຄື່ອງມືການເຊື່ອມໂຍງເສດຖະກິດ, ວັດທະນະທຳ ແລະ ການທ່ອງທ່ຽວຂອງສອງປະເທດເຂົ້າດ້ວຍກັນ, ເສີມບົດບາດໃຫ້ໄທ ແລະ ສປປ ລາວ ກ້າວເປັນສູນກາງການເຊື່ອມໂຍງການເດີນທາງ ແລະ ການຂົນສົ່ງລະຫວ່າງພູມິພາກ, ສ້າງໂອກາດ ແລະ ຄວາມໝັ້ນຄົງທາງເສດຖະກິດໃຫ້ກັບທັງສອງປະເທດໄດ້ຢ່າງຍັ່ງຍືນ. ຂົວແມ່ນສິ່ງກໍ່ສ້າງທີ່ເຊື່ອມຕໍ່ແຜ່ນດິນສອງຝັ່ງຂອງແມ່ນ້ຳ, ຄືກັນກັບຂົວມິດຕະພາບລາວໄທທັງສີ່ແຫ່ງ ທີ່ໄດ້ເສີມສ້າງມິດຕະພາບທີ່ເຂັ້ມແຂງລະຫວ່າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ລາຊະອານາຈັກໄທ ເປັນເວລາຫຼາຍກວ່າສາມທົດສະວັດ. ເພື່ອເສີມສ້າງສາຍພົວພັນລະຫວ່າງສອງປະເທດ ແລະ ນຳໄປສູ່ຄວາມສຸກທີ່ຍືນຍົງຂອງປະຊາຊົນທັງສອງຝັ່ງແມ່ນ້ຳຂອງ, ຂົວມິດຕະພາບລາວໄທແຫ່ງທີ 5 ບໍລິຄຳໄຊ-ບຶງການ ຈຶ່ງໄດ້ຖືກສ້າງຂຶ້ນ ແລະ ເປັນສັນຍະລັກໃໝ່ຂອງສາຍພົວພັນອັນແໜ້ນແຟ້ນລະຫວ່າງສອງປະເທດ ທີ່ເຊື່ອມຕໍ່ລະຫວ່າງສອງຝັ່ງແມ່ນ້ຳຂອງຢ່າງສະຫງ່າງາມ, ພ້ອມທັງເຊື່ອມໂຍງຫົວໃຈຂອງລາວ ແລະ ໄທເຂົ້າໄວ້ດ້ວຍກັນໃນເສັ້ນທາງແຫ່ງມິດຕະພາບ ແລະ ການເຕີບໂຕ ແລະ ອະນາຄົດທີ່ຈະເລີນຮຸ່ງເຮືອງ. ໂຄງການນີ້ແມ່ນການຮ່ວມມືສອງຝ່າຍລະຫວ່າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ລາຊະອານາຈັກໄທ, ເຊິ່ງບໍ່ພຽງແຕ່ສະທ້ອນໃຫ້ເຫັນເຖິງສາຍພົວພັນອັນດີງາມໃນລະດັບລັດເທົ່ານັ້ນ, ແຕ່ຍັງສະທ້ອນໃຫ້ເຫັນເຖິງພະລັງແຫ່ງວິໄສທັດຮ່ວມກັນໃນການພັດທະນາເສດຖະກິດສັງຄົມ ແລະ ພື້ນຖານໂຄງລ່າງໃນພາກພື້ນ ໃຫ້ຈະເລີນກ້າວໜ້າໄປພ້ອມໆກັນ. ຂົວມິດຕະພາບລາວໄທແຫ່ງທີ 5 ບໍລິຄຳໄຊ-ບຶງການ ຖືວ່າເປັນສ່ວນປະກອບທີ່ສຳຄັນຂອງຍຸດທະສາດການເຊື່ອມຕໍ່ດ້ານການຂົນສົ່ງໃນລະດັບພາກພື້ນ ທີ່ມີບົດບາດສຳຄັນໃນການສະໜັບສະໜູນການຂົນສົ່ງລະຫວ່າງ ສປປ ລາວ ແລະ ໄທ ດ້ວຍການເຊື່ອມຕໍ່ເຂົ້າກັບໂຄງຂ່າຍຄົມມະນາຄົມໃນປະເທດໄທ ເພື່ອເປັນເສັ້ນທາງຂົນສົ່ງສິນຄ້າອອກສູ່ອ່າວໄທ ຫຼື ທ່າເຮືອແຫຼມສະບັງ, ເຊິ່ງຈະຊ່ວຍເພີ່ມຄວາມສະດວກ, ວ່ອງໄວ, ມີຄວາມປອດໄພ ແລະ ປະຢັດຕົ້ນທຶນໃນການຂົນສົ່ງ, ພ້ອມທັງເສີມສ້າງທ່າແຮງຂອງເສດຖະກິດຊາຍແດນ ແລະ ເປີດໂອກາດໃໝ່ໃຫ້ແກ່ການຄ້າ ແລະ ການລົງທຶນ ພາຍໃຕ້ຂອບການຮ່ວມມືອະນຸພາກພື້ນແມ່ນ້ຳຂອງ GMS ແລະ ຍຸດທະສາດການຮ່ວມມືເສດຖະກິດອີລາວະດີ-ເຈົ້າພະຍາ-ແມ່ນ້ຳຂອງ ຫຼື ACMECS ຈະນຳໄປສູ່ຄວາມຈະເລີນຮຸ່ງເຮືອງຮ່ວມກັນຢ່າງໝັ້ນຄົງ ແລະ ຍືນຍົງໃນອະນຸພາກພື້ນ. ຂົວມິດຕະພາບລາວໄທແຫ່ງທີ 5 ບໍລິຄຳໄຊ-ບຶງການ ເປັນເສັ້ນທາງມິດຕະພາບລ່າສຸດທີ່ເປີດປະຕູເຊື່ອມຕໍ່ລະຫວ່າງ ສປປ ລາວ ແລະ ລາຊະອານາຈັກໄທ. ຂົວແຫ່ງນີ້ຕັ້ງຢູ່ເມືອງປາກຊັນ ແຂວງບໍລິຄຳໄຊ ສປປ ລາວ ໃນເຂດທາງຫຼວງເລກທີ 13 ຫຼື R13 ເຊິ່ງເຊື່ອມຕໍ່ກັບທາງຫຼວງເລກທີ 244 ຢູ່ບ້ານວິສິດ ເມືອງບຶງການ ແຂວງບຶງການ ປະເທດໄທ. ຈາກເສັ້ນທາງນີ້ ສາມາດເຊື່ອມຕໍ່ການເດີນທາງໄປສູ່ທ່າເຮືອແຫຼມສະບັງໄດ້ຢ່າງສະດວກສະບາຍ ແລະ ວ່ອງໄວຂຶ້ນກວ່າເດີມ, ຫຼຸດຜ່ອນຄ່າໃຊ້ຈ່າຍໃນການຂົນສົ່ງ, ສ້າງໂອກາດທາງດ້ານເສດຖະກິດ ແລະ ສັງຄົມ, ສ້າງວຽກເຮັດງານທຳ ແລະ ລາຍຮັບ, ສົ່ງເສີມການທ່ອງທ່ຽວ ແລະ ຍົກລະດັບຄຸນນະພາບຊີວິດຂອງປະຊາຊົນທັງສອງປະເທດ. ແບບນີ້ໄດ້ອອກແບບໂດຍການນຳໃຊ້ພື້ນຂົວຂອງຂົວເບຕົງອັດແຮງຮູບແບບກັບ ລວມກັບການໃຊ້ເສົາ ແລະ ສາຍກາບຂອງຂົວ ເພື່ອຊ່ວຍຮັບນ້ຳໜັກຂອງຂົວ, ໂດຍພື້ນຂອງຂົວຈະຖ່າຍໂອນນ້ຳໜັກບາງສ່ວນໄປຫາເສົາຕໍມໍ ແລະ ລະບົບຮາກຖານຂອງຂົວ, ໃນຂະນະທີ່ສາຍກາບຈະຮັບນ້ຳໜັກທີ່ເຫຼືອ ແລະ ຖ່າຍໂອນໄປຫາເສົາຂອງຂົວ ລົງສູ່ລະບົບຮາກຖານຂອງຂົວ. ດັ່ງນັ້ນ, ຂົວດັ່ງກ່າວຈຶ່ງເປັນການລວມເອົາເຕັກນິກການຮັບນ້ຳໜັກຂອງຂົວທັງສອງປະເພດເຂົ້າຫາກັນ. ໂດຍຂົວມິດຕະພາບລາວໄທແຫ່ງທີ 5 ບໍລິຄຳໄຊ ບຶງການ ມີເສົາຫຼັກຢູ່ກາງນ້ຳຈຳນວນສີ່ເສົາ, ຫ່າງກັນລະຫວ່າງເສົາຫຼັກ 150 ແມັດ, ເຊິ່ງສາມາດຊ່ວຍຫຼຸດສິ່ງກີດຂວາງໃນລຳນ້ຳໄດ້. ສຳລັບທາງດ້ານເຕັກໂນໂລຊີ, ຂົວແຫ່ງນີ້ຍັງເປັນຂົວລະຫວ່າງປະເທດແຫ່ງທຳອິດຂອງ ສປປ ລາວ ທີ່ມີການຕິດຕັ້ງລະບົບຕິດຕາມກວດກາພຶດຕິກຳຂອງຂົວ ຫຼື Bridge Health Monitoring System ຕັ້ງແຕ່ໄລຍະລະຫວ່າງການກໍ່ສ້າງ, ໂດຍມີການນຳໃຊ້ເຕັກໂນໂລຊີ ແລະ ມີການຕິດຕັ້ງອຸປະກອນເຊັນເຊີທີ່ທັນສະໄໝ ເພື່ອກວດກາ ແລະ ຕິດຕາມພຶດຕິກຳການນຳໃຊ້ຂົວ. ລະບົບນີ້ຖືກອອກແບບມາເພື່ອປະເມີນຄວາມແຂງແຮງ, ຄວາມປອດໄພ ແລະ ປະສິດທິພາບຂອງຂົວຢ່າງຕໍ່ເນື່ອງຜ່ານທາງອິນເຕີເນັດ, ເຮັດໃຫ້ການກວດກາຂົວງ່າຍຂຶ້ນ, ຫຼຸດຜ່ອນການເຂົ້າໄປກວດກາດ້ວຍຄົນ, ເຊິ່ງຊ່ວຍປ້ອງກັນຄວາມເສຍຫາຍທີ່ອາດຈະເກີດຂຶ້ນ ແລະ ຍືດອາຍຸການໃຊ້ງານຂອງຂົວ, ເຮັດໃຫ້ສາມາດຕິດຕາມກວດກາຄວາມປອດໄພຂອງຂົວໄດ້ຕະຫຼອດເວລາ. ແນວຄວາມຄິດການອອກແບບຂອງຂົວແຫ່ງນີ້ເກີດມາຈາກການປະສົມປະສານລະຫວ່າງຄວາມແຂງແຮງຂອງໂຄງສ້າງ ແລະ ຄວາມງາມໃນການຕົບແຕ່ງພາຍນອກທີ່ກົມກືນເສົາຫຼັກ ຫຼື ໄພລອນ. ການອອກແບບໄດ້ຮັບແຮງບັນດານໃຈຈາກຮູບຊົງຂອງແຄນ, ເຊິ່ງເປັນເຄື່ອງດົນຕີທ້ອງຖິ່ນທີ່ໃຫ້ສຽງມ່ວນຊື່ນແຫ່ງລຸ່ມແມ່ນ້ຳຂອງມາເປັນແຮງບັນດານໃຈໃນການອອກແບບ. ສາຍກາບຫົກຄູ່ ທີ່ຂຶງເຊື່ອມຕໍ່ເສົາກັບພື້ນຂອງຂົວ ເປັນສັນຍະລັກຂອງສາຍໃຍແຫ່ງຄວາມຜູກພັນທີ່ເຊື່ອມຕໍ່ແຜ່ນດິນຂອງສອງຝັ່ງແມ່ນ້ຳຂອງເຂົ້າກັນຢ່າງສະໜິດແໜ້ນ, ໂດຍມີແຄນເປັນສື່ກາງໃນການຖ່າຍທອດຈິດໃຈຂອງປະຊາຊົນໃຫ້ປະສານກັນເປັນໜຶ່ງດຽວ. ດ່ານຊາຍແດນໃນຝັ່ງ ສປປ ລາວ ແລະ ຝັ່ງລາຊະອານາຈັກໄທ ໄດ້ຖືກອອກແບບມາເພື່ອເອື້ອອຳນວຍໃຫ້ຜູ້ໃຊ້, ໂດຍສະເພາະນັກທ່ອງທ່ຽວ ແລະ ເຈົ້າໜ້າທີ່ ສາມາດໃຊ້ງານໄດ້ຢ່າງສະດວກສະບາຍທີ່ສຸດ, ໂດຍການປະສົມປະສານລະຫວ່າງສະຖາປັດຕະຍະກຳ ແລະ ສິລະປະກອນທີ່ເປັນເອກະລັກທ້ອງຖິ່ນ, ໂດຍດ່ານກວດກາຊາຍແດນທັງສອງຝັ່ງ ປະກອບມີອາຄານຜູ້ໂດຍສານ, ບ່ອນຊັ່ງນ້ຳໜັກ, ພ້ອມທັງອາຄານ ແລະ ສິ່ງອຳນວຍຄວາມສະດວກອື່ນໆ ຕາມມາດຕະຖານສາກົນ. ຂົວມິດຕະພາບລາວໄທແຫ່ງທີ 5 ບໍລິຄຳໄຊ ບຶງການແຫ່ງນີ້ ຈະເປັນຫຼາຍກວ່າຂົວ, ເພາະຈະເປັນຂົວທີ່ເຊື່ອມຕໍ່ຈິດໃຈ, ເສີມສ້າງມິດຕະພາບໄມຕີໃຫ້ແໜ້ນແຟ້ນ ແລະ ເປັນເຄື່ອງມືໃນການເຊື່ອມໂຍງເສດຖະກິດ, ວັດທະນະທຳ ແລະ ການທ່ອງທ່ຽວຂອງສອງປະເທດເຂົ້າດ້ວຍກັນ, ເສີມສ້າງບົດບາດຂອງ ສປປ ລາວ ແລະ ລາຊະອານາຈັກໄທ ໃຫ້ກ້າວເປັນສູນກາງການເຊື່ອມຕໍ່ດ້ານການເດີນທາງ ແລະ ການຂົນສົ່ງລະຫວ່າງພາກພື້ນ, ສ້າງໂອກາດ ແລະ ສະຖຽນລະພາບທາງດ້ານເສດຖະກິດ ໃຫ້ແກ່ທັງສອງປະເທດຢ່າງຍືນຍົງ.